ປາ ເບິ່ງຜູ້ສາວງາມໜຶ່ງ ປາໂທ້ ງາມອີ່ຫຼີ. ມີສູດແລ້ວນີ້ ຖິ້ມດອກໄມ້ໄວ້ນີ້. ວິທີລົມສາວເຮັດຈັ່ງໃດ? ງາມແທ້ ປາ ສາວບ້ານໃດເດ? ຮະ ປາ ແຖວສີເກີດບໍ່ ຫຼືວ່າສາວແຖວທາດຫຼວງນີ້? ປາ ດອກໄມ້ໝາກງາມໜຶ່ງ. ເອົາ ເຈົ້າມານັ່ງຫຍັງຢູ່ນີ້? ຂ້ອຍມາເອົາດອກໄມ້ນີ້. ເຈົ້າລູກຜູ້ໃດ ບ້ານຢູ່ໃສ ນ້ອງສາວ? ເຈົ້າງາມອີ່ຫຼີເນາະ ງາມຄືແມ່ເຈົ້າຕອນຍັງສາວເນາະ. ໂອ້ ກໍແມ່ນແຫຼະເນາະ ຂ້ອຍງາມຄືແມ່ຂ້ອຍແຫຼະເນາະ. ຂ້ອຍສົນໃຈເຈົ້າເດີ. ເອົານີ້ດອກໄມ້ ອ້າຍໃຫ້ນ້ອງເດີ. ຂອບໃຈຫຼາຍເດີ. ອ້າຍອອກຈາກຄິວລົດນີ້ ລັດໄປທາງ 450 ປີເລີ. ເອີ ບໍ່ເປັນຫຍັງດອກນ້ອງ ອ້າຍຊິພາໄປທາງລັດເອົາ ມັນຈັ່ງຮອດບ້ານໄວ. ຫ້ວຍ ແມ່ນຜູ້ໃດດຶງຕັ່ງມາກາງທາງ ແມ່ນອົກຫັກບໍ່ຈັກນີ້ເນາະ. ຢ້ານເມຍຮ້າຍມານັ່ງຢູ່ກາງທາງເຊີຍ ຈັກຢູ່ນີ້ແຫຼະຫວາ ຕິດຢາຕິບໍ່? ອ້າຍ ຊ່ອຍແດ່ ອີພໍ່ອີແມ່ ອີພໍ່ອີແມ່ ຊ່ອຍຂ້ອຍແດ່ ກູຈິນ ກູຈັກວ່າຈ້າ ຊ່ອຍແດ່. ນ້ອງບໍ່ຕ້ອງຮ້ອງກໍໄດ້ ບໍ່ຢ້ານກໍໄດ້ນ້ອງ ບໍ່ຢ້ານ ບໍ່ຢ້ານ. ໂອ້ຍ ບໍ່ຢ້ານຈັ່ງໃດເນາະ ລົດເຂົາຊິຕຳກັນ ມານັ່ງເຊີຍຢູ່. ບໍ່ແມ່ນຄົນຕິດຢາບໍ່ຈັກອ້າຍ. ບໍ່ຕ້ອງຢ້ານນ້ອງ ຈັກໜ້ອຍອ້າຍລົງໄປລົມເບິ່ງ ມັນຄົນບ້ານໃດນະ ມັນບໍ່ມີວຽກຫວາ ຫຼືມັນອົກຫັກບໍ່ ມາຕັ້ງນັ່ງຢູ່ກາງທາງນີ້. ປາ ຄົນບັກຫຼາຍໆໜຶ່ງ ຊິໄປບຸນບ້ານໃດເດ? ບອກແດ່ດູ ໄປບຸນບ້ານໃດ? ຮະ? ຄັນຮູ້ບ້ານແລ້ວຊິໄປນຳນີ້ນະ. ມຶງຊິໄປທາງໃດ? ມຶງຮູ້ບໍ່ວ່າກູຄຸມທາງ 450 ປີນີ້ ມີຫຍັງກໍຕາມ ມຶງຕ້ອງຜ່ານກູກ່ອນ. ຖ້າຕິນາຍສັ່ງແນວດຽວ ມຶງແຫຼະມຶງ ນີ້ ວີໄປນີ້. ເອີຍ ເທົ່ານີ້ໜຶ່ງ. ປາ ຈະສູ້ ຈະສູ້ ແຟນຂ້ອຍ. ລົງມາເລີຍ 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 ບໍ່ຢ້ານມັນດອກ. ມຶງເຂົ້າມາໂລດ ນີ້ ມຶງເຂົ້າມາຫວາ ບໍ່ຢ້ານກູຫວາ ນີ້ ມຶງຮູ້ວ່າກູເປັນໃຜ? ສີ່ແຂວງພາກໃຕ້ກູຜ່ານມາແລ້ວ. ນັບພາສາຫຍັງພວກເຈົ້າສ່ຳນີ້ນີ້ ບໍ່ເຄີຍຢ້ານຜູ້ໃດ. ມຶງລີດມາໂລດ ນີ້ ເອົາມັນເລີຍເວີຍ. ເອີ ເທ່ບໍ່? ເອີຍ ເຈົ້າ ນີ້ ເອີຍ ມຶງນີ້ຫວາ ນີ້ ເອີຍ ຫຼົບທັນເວີຍ. ເອີ ໄປເລີຍເວີຍ ຟັນມັນເລີຍ. ເອີຍ ເອີ ເອີ ປາ ຈະສູ້ ຈະສູ້. ຊ່ອຍແດ່ນາຍ. ເອີ ມຶງນີ້ຫວາ ມຶງນີ້ຫວາ. ເອີ ເອີຍ ເອົາມາດີເວີຍ. ເອີ ເອີ ເຂົ້າມາໂລດ ບໍ່ຢ້ານກູ ມຶງເຂົ້າມາເລີຍ. ເກັ່ງແທ້ຫວາ ນີ້ ເກັ່ງແທ້ຫວາ ນີ້ ເອີ ປາ ເກັ່ງ ເກັ່ງ. ມຶງນີ້ຫວາ ມຶງນີ້ຫວາ ມຶງນີ້ຫວາ. ໂອ້ຍ ຟາດຫົວຂ້ອຍຖອນ ຢ່າຟາດຫົວຂ້ອຍຖອນ. ບໍ່ຟາດນະ ຢ່າຟາດຖອນ ຂ້ອຍຢ້ານເຈັບ. ເຫຼີ ເອີ ເອີຍ ຫົວກູຈະແຕກໝົດເລີຍ ບັກຫ່າມຶງກ່ອຍຝ່າມືກູ. ມຶງຕີລູກນ້ອງກູຈົນເຈັບຂະໜາດນີ້ເນາະ ມຶງເກັ່ງພໍສົມຄວນເນາະ. ເອີ ກໍແນ່ນອນແຫຼະເນາະ ເຮັດຈັ່ງໃດ ຄົນມັນມີມວຍເດ້ ຈະໄປຢ້ານອີ່ຫຍັງ? ມຶງນີ້ຫວາມີມວຍ ມຶງເກັ່ງສ່ຳໃດຫວາ ມຶງນີ້ຫວາ. ເອີ ເຈົ້ານີ້ຫວາ ໂອ້ຍ ນີ້ເຫັນວ່າລະ ຊິບໍ່ເຈັບ. ໂອ້ ບັກຫ່ານີ້ມັນເກັ່ງອີ່ຫຼີໃດ໋ນີ້ໃດ໋. ເອີ ໂອ້ ເຕະຕີນຮ້ອງ ບັກຂ້າງຫວີ ບັກຫ່າເມື່ອຍ ເກັ່ງດີ. ເອີ ເຈົ້ານີ້ຫວາ ບໍ່ພໍອີກຫວາ. ນີ້ຢ້ານລົດຕຳເຈົ້າຕາຍເດ້ມື້ກີ້ນີ້. ມຶງນີ້ຫວາ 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 ມຶງນີ້ຫວາ. ໂອ້ຍ ຟັນມາໂລດ ເທົ່ານີ້ໜຶ່ງ. ເອີ ໂອ້ຍ ອຳໜ້າແດງຈຶ່ງຄຶ່ງຂຶ້ນກົ້ນດິ້ງນີ້. ມື້ໜ້າຄັນມຶງເຫັນໜ້າກູ ມຶງເຫັນແລ້ວມຶງປົບໂລດເດີ. ເອີ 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 ໃຫ້ມຶງຈື່ມ້ຽນເລີຍ ຈື່ໃສ່ຫົວຂອງມຶງຫັ້ນ. ກູບໍ່ແມ່ນຄົນບໍ່ເປັນມວຍນະ ມຶງຮູ້ໄວ້. ນີ້ ຕີນຟາດໜ້າມັນ. ໂອ້ຍ ເມື່ອຍຟາດໜ້າກູພ້ອມນີ້. ມຶງຈື່ມ້ຽນໂລດ ກູນີ້ແຫຼະ ຄື ແອສມິງ. ກູຊິບອກພວກມຶງໄວ້ແຕ່ລະຄົນ ມຶງເຫັນໜ້າກູແລ້ວມຶງຫຼົບເລີຍ. ວ່າຊັ້ນມຶງຊິເຈັບແບບນີ້ທຸກໆຄົນ. ເຈົ້າພາລູກຂ້ອຍໄປແນວໃດ ຈະວ່ານັກເລງເຂົາຕີແຖວລັດໂພນທອງ. ຂີ່ລົດມາແລ້ວເຂົາມາລັດນັ້ນ ຢູ່ແຖວ 450 ປີ. ຈະແມ່ນຄົນທາງໃດ ຢ້ານຄົນຕິດຫວ່ານຕິດຢາ ບໍ່ຮູ້ວ່າອົກຫັກ ແລ້ວໄປນັ່ງຢູ່ແຄມທາງ ແລ້ວມີເລື່ອງກັນ ຜິດຕີກັນໜ້ອຍໜຶ່ງ. ພໍ່ເອີຍ ວ່າຊັ້ນຊະ. ມັນແມ່ນພວກໃດເດ້ເນາະ ຊິບອກຕຳຫຼວດໄປຈັບມັນກ່ອນ. ລູກກໍບໍ່ຮູ້ຄືກັນເດ້ພໍ່ ມັນມາຫຼາຍຄົນແລ້ວມາລັດລົດນີ້ແຫຼະ. ສົງໄສມັນຢາກມາລົມລູກສາວພໍ່ຕິບໍ? ຄັນເປັນແນວນີ້ພໍ່ກໍບໍ່ຍອມເດ້ລູກເອີຍ. ຊິບອກຕຳຫຼວດ ເຂົາແຈ້ງຕຳຫຼວດມ້ຽນມາຈັບເບິດທຸກຄົນ. ມີແຕ່ວ່າໃຫ້ພໍ່ນະໄປແຈ້ງຕຳຫຼວດມ້ຽນວ່າຊັ້ນຊະ. ເພາະວ່າຢ້ານມື້ໜ້າມື້ໃນອີກເຂົາຊິໄປລັດນະ ຢ້ານເຂົາລັດລູກສາວພໍ່ຫັ້ນນະ. ສ່ວນລູກເອງກໍມັກຢູ່ລູກສາວພໍ່ນີ້ ລາວກໍເປັນຄົນຈົບຄົນງາມ ແຕ່ວ່າລູກນີ້ເປັນຄົນຕ່ຳຕ້ອຍເນາະ ຄົນທຸກຄົນຍາກ. ພໍ່ຊິຮັບໄດ້ຫວາ? ລູກສາວພໍ່ຊິຮັບໄດ້ຢູ່ຫວາ? ຄັນວ່າລູກສາວພໍ່ຮັບໄດ້ ລູກກໍຊິເມືອບອກພໍ່ບອກແມ່ ມາຂໍລູກສາວພໍ່. ນ້ອງເອີຍ ອ້າຍເມືອກ່ອນເດີ. ຮັກເດີ ບາຍບາຍ.